ສະໄໝນີ້ພີ່ນ້ອງໄດ້ຍິນຕິ ອອບຟິດຊິນໂດຣມ ລະວັງປວດຫຼັງເຮື້ອລັງນີ້ນະ ອາດຈົບທີ່ຜ່າຕັດໝອນຮອງກະດູກໄດ້. ຄວາມຈິງເດ້ພີ່ນ້ອງເດ້ ຄ່າຜ່າຕັດນີ້ຕ່ຳສຸດ 20 ລ້ານຂຶ້ນເມືອ ແຖມຍັງນອນພັກຟື້ນອີກໂດນ ສ່ຳຊິຟື້ນໄດ້. ວິທີແກ້ມັນເປັນຈັ່ງໃດ? ບໍ່ຢາກໃຫ້ຄ່າໃຊ້ຈ່າຍເຮົາຫຼາຍ. ທາງແກ້ມັນຄືປະກັນສຸຂະພາບ ຄອບຄຸມການຜ່າຕັດ ແລ້ວກໍກາຍະບຳບັດ ສະບາຍໂຕນີ້ເນາະ ຕອບໂຈດ. ພະຍາຍາມເຮັດ ກົດຫຼັງຕົວເອງຈົນເປັນເລກແປດພຸ້ນແຫຼະ. ຢ້ານເດ້. ສົນໃຈປະກັນສຸຂະພາບ ທັກມາເລີຍ ສົ່ງໃຫ້. ຝາກກົດໄລກົດແຊແດ່ເດີ ຊ່ອງໃໝ່ ຂອບໃຈຫຼາຍໆ.